ພາທ່ຽວງານບຸນນະມັດສະການພະທາດນາງລາວ ຊາວຜູ້ໄທເມືອງວັງພີ່ນ້ອງ ແລະກະບັນດາສາວໆ ເຮົາມາຕິດຕາມຮັບຊົມນຳກັນ. ມື້ນີ້ຄຶກຄື້ນມ່ວນແນ່ນອນ ງານຍິ່ງໃຫຍ່ອະລັງການ ພີ່ນ້ອງເອີຍ. ເອົາ ອັນນີ້ກະ ຜູ້ໄທເນາະ ວົງໃຫຍ່ອະລັງການພີ່ນ້ອງເອີຍ ມານີ້. ກາບສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກໍມາຢູ່ທີ່ບ້ານທາດນາງລາວນະ ມາບຸນພະທາດນາງລາວພີ່ນ້ອງ ບຸນເດືອນ 3 ເພັງ ມາປ່ຽນເປັນເດືອນ 4 ເພັງ ແລ້ວກໍງານຜູ້ໄທຂຶ້ນຖິ່ນ ແລະງານອີ່ຫຍັງຕ່າງໆນະ ຕາມທີ່ຮູ້ມານະ ເຖິງມີບົດຟ້ອນການສະແດງສິລະປະວັດທະນະທຳຂອງຊົນເຜົ່າຜູ້ໄທເຮົາເນາະ ເຊິ່ງເລີ່ມແຕ່ວັນທີ 1 ເດືອນ 3 ຫາວັນທີ 3 ເດືອນ 3 ປີ 2016 ພີ່ນ້ອງ ຄຶກຄື້ນໝົດມື້ເນາະ. ມື້ນີ້ເປັນມື້ທຳອິດທີ່ຂ້າພະເຈົ້າໄດ້ມາ ຈະມີສາລະຄະດີ ຈະມີບົດຟ້ອນແດ່ເລີ ຈະມີຫຍັງພາຍໃນງານ ດຽວເຮົາມາຕິດຕາມຊົມເບິ່ງໄປນຳກັນເນາະ. ຜູ້ໃດຊິຢູ່ເຄີຢູ່ໄກ ທັງພາຍໃນ ແລະກະຕ່າງປະເທດເນາະ ເຮົາມາເບິ່ງນຳກັນເນາະ ວ່າຈະມີຫຍັງແດ່ງານເນາະ ການສະແດງແນວໃດ ພີ່ນ້ອງເອີຍເນາະ. ງານນີ້ກຳລັງເລີ່ມນະພີ່ນ້ອງ ກຳລັງເລີ່ມ ກຳລັງເນາະ. ສະບາຍດີ. ຈັກໂມງເຂົ້າຟ້ອນນີ້? 3 ຫາ 4 ໂມງນີ້ແຫຼະ. 3 ໂມງຫາ 4 ໂມງ ນີ້ກໍ 3 ໂມງເຄິ່ງແຫຼະ. ມັນຮ້ອນເນາະ ເຂົາເລີຍເລີນໄປບໍ່? ມາແຕ່ບ້ານເລີຍນີ້? ບ້ານໄຊຍະລາດ. ຮະ? ບ້ານໄຊຍະລາດ. ຈຸໆ ເມືອງວັງເຮົານີ້ ຄະນະໂຮງຮຽນແຫຼະເນາະ. ມື້ແລກ ມື້ທຳອິດມື້ນີ້ເນາະ. ມື້ແລງແຮ່ງຊິຄຶກຄື້ນບໍ່ຈັກ. ເຮົາມາຕິດຕາມຊົມນຳກັນພີ່ນ້ອງເອີຍ ເຮົາມາຮອດເນາະ ນີ້ກະເຂົາເຈົ້າບັນດາຫ້າງຮ້ານ ອັນນີ້ບ່ອນຍ່ອຍເດ້ພີ່ນ້ອງ ມື້ດອນຢູ່ໃນພຸ້ນເນາະ ຊິຫຼາຍກວ່າເນາະ ເຮົາເບິ່ງນຳກັນ. ອັນນີ້ຈະເປັນທາງເຂົ້າງານເນາະພີ່ນ້ອງ ຫວ່າງນັ້ນຈະເປັນບ່ອນຝາກລົດຈັກ ຫຼືລົດໃຫຍ່ກໍໄດ້ເນາະ. ໄດ້ພີ່ນ້ອງ ຫຼືວ່າທາງນີ້ກໍມີຄືກັນ ລົດເຂົາເຈົ້າມາເນາະ. ໄປພີ່ນ້ອງເອີຍ ງານນີ້ຖືວ່າຍິ່ງໃຫຍ່ ຈັດຍິ່ງໃຫຍ່ເນາະ ເນື່ອງຈາກປະສົມຫຼາຍງານມາໂຮມກັນເດ້ ທີ່ງານນະມັດສະການພະທາດນາງລາວນະ. ມື້ນີ້ເປັນມື້ທຳອິດເລີຍ ເຂົາເຈົ້າກຳລັງມາ ວ່າຊິທັງຝັ່ງລາວ ຝັ່ງໄທ ຕ່າງປະເທດເນາະ. ນີ້ຄືວັດພະທາດນາງລາວນະ. ນີ້ເປັນບ່ອນຈອດລົດພີ່ນ້ອງເນາະ. ເຮົາເຂົ້າໄປເບິ່ງໃນງານກັນເລີຍເນາະ. ຂ້າງທາງນັ້ນກໍເຂົ້າໄດ້ຄືກັນພີ່ນ້ອງ ມີສອງສາມທາງເຂົ້າເນາະ ອາດຈະບ່ອນຄືກັນເນາະ. ບັນດາພີ່ນ້ອງ ມື້ນີ້ກຳລັງເລີ່ມງານ ອາດຈະແຕກຕ່າງກັນເນາະ. ໂອ້ ຂາຍໝາກໂມວ່າເດ້ ຂາຍໝາກໂມວ່າ ກຳລັງກະກຽມນັກສະແດງທັງໝົດອັນນີ້. ເฮ้ ພີ່ນ້ອງ ເຂົາເຈົ້າກຳລັງຍ່າງມາ ມັນຮ້ອນ. ສະບາຍດີຜູ້ສາວ. ໂອ້ ເຂົາເຈົ້າກຳລັງກະກຽມແລ້ວພີ່ນ້ອງ ແຕ່ມື້ນີ້ກະງານກະມັນຊິຮ້ອນໆແດ່ລະ. ເฮ้ ພຸ້ນ ໂຕເດັ່ນຄືພະທາດນາງລາວພີ່ນ້ອງເນາະ. ເຮົາໄປເບິ່ງນຳກັນ ດົນແລ້ວນະບໍ່ໄດ້ມາ. ມື້ນີ້ກໍໄດ້ໂອກາດດີເນາະ ໄດ້ມາທ່ຽວມາຊົມງານນະມັດສະການພະທາດນາງລາວ. ປົກກະຕິຈະເປັນເດືອນ 3 ເພັງ ຍ້າຍມາເປັນເດືອນ 4 ເພັງເນາະພີ່ນ້ອງເນາະ. ອັນນີ້ຍາມກາງເວັນນີ້ກໍມັນຊິບໍ່ຫຼາຍປານໃດດອກພີ່ນ້ອງ ເພາະວ່າມື້ເລີ່ມທຳອິດເນາະ ຢ້ານບໍ່ໄດ້ໂອກາດມາ ກໍເລີຍມາທ່ຽວມາຊົມກ່ອນ. ງານນະມັນຈະເປັນສະຫຼັບຊັບຊ້ອນເດີພີ່ນ້ອງເນາະ ມັນຫຼາຍບ່ອນ. ຜູ້ສາວອາຍກ້ອງອີ່ຫຼີ ຜູ້ສາວນະ ສາວຜູ້ໄທທັງໝົດເລີຍພີ່ນ້ອງ. ປີນີ້ເພິ່ນຈັດສະຖານທີ່ໃໝ່ໝົດເລີຍເດ້ພີ່ນ້ອງ. ມາປີນີ້ເນາະ ເພິ່ນຈັດສະຖານທີ່ປູຄອນກຣີດໝົດເລີຍນະ ຫວ່າງ ວາງອັນບູຊາດອກໄມ້ ຫຼືວ່າຂັນໝາກເບັງເນາະ ທູບທຽນອີ່ຫຍັງຕ່າງໆ ກໍເປັນການທຳບຸນເນາະ ປະກອບສ່ວນເຂົ້າວັດພ້ອມນະ ນ້ຳສົ້ມນ້ຳຫວານອີ່ຫຍັງຕ່າງໆເນາະ. ໂອ້ ດອກໄມ້ບັກງາມໆເນາະພີ່ນ້ອງ ຄົນຂາຍກໍງາມເນາະ. ໄດ້ມາທ່າທາງລາວຂາຍດອກໄມ້ງາມໆເດີ. ຄົນຂາຍກໍງາມ ຄົນຂາຍກໍ ນີ້ຈົບຜູ້ງາມພີ່ນ້ອງ ນີ້ ເລີະ ເລີະເອົາເລີຍ ຮ້ານເລີຍເນາະ ບັກຫຼາຍໆພຸ້ນເນາະ ຢາຍໄປເລີຍພີ່ນ້ອງ. ນີ້ຄືພະທາດນາງລາວເນາະພີ່ນ້ອງ ເປັນສິ່ງສັກສິດຄູ່ບ້ານຄູ່ເມືອງຂອງຊົນເຜົ່າຜູ້ໄທນະ ທີ່ບ້ານທາດນາງລາວເນາະ ເມືອງວິລະບູລີ ແຂວງສະຫວັນນະເຂດ ທີ່ເຮົາໄດ້ມາເບິ່ງມາຊົມມາແຍງ. ນີ້ກໍຖືວ່າໂຊກດີ ໄດ້ມາຮອດມາເຖິງ. ສະບາຍດີຜູ້ສາວ ມາແຕ່ບ້ານເລີນະ ມາແຕ່ບ້ານເລີ. ບ້ານບຸງຄຳ ໂອ້ ເມືອງວິລະພຸ້ນເນາະ. ໂດຍ ໂອ້ ເດີນທາງມາໄກ ຮອດແຕ່ເຫິງແລ້ວບໍ່? ສະບາຍດີ ສະບາຍດີ ມາຮອດແຕ່ເຫິງບໍ່? ແມ່ເຂົ້າມາບໍ່? ມາຮອດ ມາຊິເຊັດຫາຢູ່ນະ. ມັນຫຼາຍງານປະສົມກັນເນາະພີ່ນ້ອງ ງານພະທາດນາງລາວ ແລະ ງານຜູ້ໄທຄືນຖິ່ນແດ່ເນາະ. ຊົນເຜົ່າຜູ້ໄທຫຼາຍໝ່ອງຫຼາຍບ່ອນຈະມາເຕົ້າໂຮມກັນຢູ່ນີ້ໄດ໋. ໃນງານນີ້ມີແຕ່ 3 ວັນເນາະ ວັນທີ 1 ທີ 2 ທີ 3 ເດືອນ 3 ປີ 2026 ນະ ທຸກຄົນນະ. ຕ່າງຝ່າຍຕ່າງພີ່ນ້ອງທັງຫຼາຍກໍມາກາບໄຫວ້ຂໍພອນ ຕັ້ງໃຈຕັ້ງຈິດອະທິຖານເນາະ ແຫ່ໂປໂມທະນາ ເອົາບຸນນຳກັນມື້ນີ້ພີ່ນ້ອງ ຖືວ່າບຸນຮອດຈອດເຖິງ ຊົນເຜົ່າຜູ້ໄທເຮົາມາຮອດຈອດເຖິງເລີຍນະ. ໄດ້ມາທ່ຽວງານບຸນເນາະ ນະມັດສະການພະທາດນາງລາວ. ປົກກະຕິກໍຈະເປັນວັນເດືອນ 3 ອອກໃໝ່ 15 ຄ່ຳເນາະ ເດືອນ 3 ເພັງພີ່ນ້ອງ ຍ້າຍມາເປັນເດືອນ 4 ເພັງ ປະສົມກັບງານຜູ້ໄທຄືນຖິ່ນ. ປີກ່ອນເຂົາຈັດຢູ່ທີ່ເມືອງວິລະ ປີນີ້ເຂົາມາຈັດຢູ່ທີ່ບ້ານທາດນາງລາວ ຢູ່ທີ່ພະທາດນາງລາວ. ໄດ້ພີ່ນ້ອງເນາະ ນີ້ຄືບັນຍາກາດໃນຍາມແລງໆນະ 3 ໂມງປາຍກວ່າໆ ທີ່ເຮົາມາຮອດຈອດເຖິງກໍໄດ້. ເຂົາເຈົ້າກຳລັງຂໍພອນອະທິຖານເນາະ ຜູ້ເລີຈະໄດ້ເລີ ຄືເວົ້າແຫຼະ. ບາງເທື່ອກໍຄວາມຫວັງຄວາມຝັນເປັນຈິງໄດ້ເດ້ພີ່ນ້ອງເນາະ. ບັນດາສາວໆນີ້ ໂອ້ ແຮງຫຼາຍແຫຼະ ວັນທີ 2 ກັບວັນທີ 3 ມື້ນີ້ເປັນວັນທີ 1 ພີ່ນ້ອງ ກຳລັງເລີ່ມງານເນາະ ນະພີ່ນ້ອງເອີຍ. ຮູບປັ້ນພະພໍ່ສະເມັກເພິ່ນກຳລັງເລີ່ມສ້າງໃໝ່ນີ້ພີ່ນ້ອງ. 200,000 ລ້ານ 200,000 ລວຍ 200,000 ຢູ່ດີ ສ້າງໃໝ່ ມາມື້ກ່ອນບໍ່ເຫັນໄດ໋ພີ່ນ້ອງ. ເພິ່ນປ່ຽນສະຖານທີ່ໃໝ່ແລ້ວ ມາບັດນີ້ຜູ້ເລີ ກ່ອນຊິເຂົ້າໄປພະທາດນາງລາວເນາະ ກາບໄຫວ້ຂໍພອນ ຈະມາໂມ່ເອົາຂັນໝາກເບັງເນາະ ດອກໄມ້ທູບທຽນອີ່ຫຍັງຕ່າງໆ ຫຼືຂັນຫຍັງເນາະ ຂັນຫ້າຂັນແປດ ນ້ຳສົ້ມນ້ຳຫວານຫຍັງຕ່າງໆ ເພື່ອເປັນການສົ່ງເສີມສິລະປະວັດທະນະທຳ ແລະກໍເປັນການທຳບຸນໃຫ້ກັບວັດເດ້ ພີ່ນ້ອງເຂົາເຈົ້າທີ່ມາອັນສ້າງຂັນໝາກເບັງອີ່ຫຍັງຕ່າງໆນີ້ເນາະ. ເຂົາເຈົ້າຈະໄດ້ປະກອບສ່ວນເຂົ້າໃນວັດນີ້ເພື່ອສ້າງສາພັດທະນາເນາະ. ດັ່ງນັ້ນແລ້ວຜູ້ເລີມາໄກ ຫຼືວ່າຢູ່ເຄີເນາະ ມາອຸດໜູນເພິ່ນ ຫຼືວ່າທຳບຸນໄປນຳກັນເນາະ ທີ່ຫຼຽນຫຼາຍຫຼາຍໆນີ້ນະພີ່ນ້ອງເນາະ. ແຕ່ມື້ນີ້ກໍມັນກະແດດແຮງພີ່ນ້ອງ ຖືວ່າມາບັດນີ້ເພິ່ນໄດ້ຈັດສັນກັນໃໝ່ໝົດເລີຍ ເປັນລະບຽບຮຽບຮ້ອຍດີ ຜູ້ຍາວໄປພຸ້ນເລີຍນະເນາະ. ຖືວ່າເອົາຢູ່ຮ້ານໃດກໍໄດ້ນະ ເອົາຢູ່ວ່າງເລີຍກໍໄດ້ ເປັນການທຳບຸນໄປນຳກັນໝົດພີ່ນ້ອງເອີຍ. ນີ້ແຫຼະໃນບັນຍາກາດທີ່ງານທາດນາງລາວເນາະ ພີ່ນ້ອງເຂົ້າມາຢ່າໄປກິນ ມື້ທຳອິດມື້ນີ້. ສະບາຍດີຜູ້ສາວ ມາແຕ່ບ້ານເລີນະ ບໍ່ ມາແຕ່ບ້ານເລີ ບ້ານນາຍົມ ບ້ານນາຍົມ. ໂອ້ ຄືນີ້ເນາະ ຜູ້ໄທຄືດີຢູ່. ຈັ່ງໃດກໍພອນແລ້ວນີ້ເນາະ ມີແຕ່ຜູ້ຈົບຜູ້ງາມ. ຜູ້ໄທເຮົາພີ່ນ້ອງເອີຍ. ວົງໃຫຍ່ອະລັງການພີ່ນ້ອງເອີຍ ມານີ້ ວົງໜຸ່ມຜູ້ໄທ ກຳລັງຈັດ ກະກຽມພິທີນີ້ເນາະ. ໂອ້ຍ ລົມກະແຮງ ປັບລົມແຮງແທ້ພີ່ນ້ອງເອີຍ. ຊິໄດ້ເປີດຢູ່ບໍ່ມື້ນີ້ນະ? ໂອ້ ເລີ່ມມື້ນີ້ເລີຍບໍ່? ເລີ່ມວັນທີ 1 ນີ້ເລີຍເນາະ. ຕອນແລງນີ້ໄດ້ມ່ວນກັນແນ່ນອນເນາະ. ໂອ້ ເຕີ ພີ່ນ້ອງເອີຍ ບໍ່ຈັກສຽງເບກສຽງແຈັກ ເຕັມທີ່ ອະລັງການງານນີ້ເນາະ. ອະລັງການງານສ້າງ ທ່ານຜູ້ຊົມ. ຫວ່າງກາງກໍມີ ເຕັມທີ່ເລີຍງານນີ້ເນາະ. ເວທີບ່ອນສະແດງ ເວທີບ່ອນສະແດງບໍ່ນີ້ນະ ແມ່ນບໍ່? ສະແດງແລ້ວ ແລ້ວເຂົາຊິເປີດກິນເບຍນະ. ໂອ້ ແບບຍິງນັດດຽວໄດ້ນົກສອງໂຕແລ້ວເນາະ. ແມ່ນໆ. ສີຂາວນະພໍດີເລີຍ. ໂອ້ ດຶງເລີຍ ອັນສີຂາວເລີຍ ຮຸ່ງເລີຍ. ກຳລັງເລີ່ມເນາະ ມັນຮ້ອນ. ແຕ່ພີ່ນ້ອງເອີຍເນາະ ນີ້ບັນຍາກາດ ຖືວ່າພໍເລີຍຈະມ່ວນຈະຊື່ນມາແລ້ວເດີ. ເລີ່ມແຕ່ວັນທີ 1 ເນາະ ເດືອນ 3 ຫາວັນທີ 3 ເດືອນ 3 ປີ 2026 ນະ ພີ່ນ້ອງນະ. ຖືວ່າອະລັງການຈັດໜັກຈັດເຕັມເລີຍ. ຫຼູຫຼາເສືອຮ້ອງເນາະ ຫຼູຫຼາເສືອຮ້ອງ ພີ່ນ້ອງ. ງານນີ້ມີເສືອແນ່ນອນ. ໂອ້ ເພິ່ນຈັດຍິ່ງໃຫຍ່ໄດ໋ພີ່ນ້ອງເອີຍເນາະ. ມີເພິ່ນຈັດແລ້ວແລ້ວນີ້ ເພິ່ນມີແຕ່ປະດັບເອຍອງໄວ້ຊື່ໆ ພີ່ນ້ອງເນາະ. ເນື່ອງຈາກວ່າມັນແດດ ເພິ່ນກໍເລີຍຫາກຳລັງຈັດນະເນາະ. ຕອນນີ້ບັນດານັກຟ້ອນນັກສະແດງເຂົາເຈົ້າກຳລັງມານະ ກຳລັງທະຍອຍກັນເຂົ້າມາຫຼາຍໆ ມີແຕ່ຜູ້ຈົບຜູ້ງາມພີ່ນ້ອງເນາະ ຫຼາຍໆ ເຫຼັ້ນສະຫຼາຍຢູ່. ແລ້ວມັນກໍຊິແດດໆ ຮ້ອນໆ ໃນຍາມຄ່ຳໆນະ. ປົກກະຕິເພິ່ນຈັດແຕ່ 3 ໂມງ ຮອດບໍ່? ບໍ່ທັນຮອດພີ່ນ້ອງ. ຫຼາຍໆເນາະ ສ່ວນຫຼາຍມີແຕ່ເຜົ່າຄົນໄທທີ່ເຂົາເຈົ້າມາ. ສະບາຍດີຜູ້ສາວ ມາແຕ່ບ້ານເລີ ເຮັດຫຍັງເລີນີ້ບໍ່? ບ້ານທາດບໍ່? ມສ ທີ່ຊຸມວ່າງ ມີແຕ່ຜູ້ຈົບຜູ້ງາມ ສາວຜູ້ໄທບ້ານເຮົານີ້. ບໍ່ຮູ້ວ່າຊິມີທາງຕ່າງປະເທດບໍ່ມາປີນີ້ນະ. ເຮົາມາເບິ່ງມາຊົມກັນພີ່ນ້ອງນະ ເພາະວ່າເຮົາກໍຖືວ່າມາຮ່ວມງານເປັນຄັ້ງທຳອິດເນາະ. ບໍ່ຮູ້ວ່າຊິເປັນຈັ່ງໃດ ມື້ນີ້ກໍເປັນມື້ທຳອິດທີ່ໄດ້ມາເນາະ. ຜູ້ຈົບຜູ້ງາມພີ່ນ້ອງເອີຍ ຫຼັກກໍຈະເປັນອັນເອກະລັກຂອງເຜົ່າຜູ້ໄທຫັ້ນເນາະ ທີ່ເຂົາເຈົ້ານຸ່ງມານີ້ ໜຶ່ງຄືສິ້ນໄໝເນາະ ແພເບັງບາຍ ເປັນເອກະລັກ ສິ້ນໄໝ ແພໄໝ ອີ່ຫຍັງຕ່າງໆນະພີ່ນ້ອງນະ ທີ່ເຮົາໄດ້ເບິ່ງນີ້ເນາະ ທີ່ຈະໃຫ້ໄດ້ເບິ່ງໄດ້ຊົມຫຼາຍໆຢ່າງ. ອັນນີ້ຄືເປັນການເລີ່ມຕົ້ນຂອງງານນະ ທີ່ເຮົາມານີ້ກໍຍັງໂຊກດີທີ່ວ່າໄດ້ທັນນະ. ຖືວ່າປີນີ້ພະທາດນາງລາວເພິ່ນຈະຈັດມາເປັນມໍລະດົກແຫ່ງຊາດລາວໄດ້ ເລີຍເຮັດໃຫ້ຈັດສັກສາເນາະ. ແຕ່ວ່າໂຊກດີທີ່ວ່າໂຮມງານເອົາກັນນຳເດີ ພີ່ນ້ອງກຳລັງທະຍອຍມາກະກຽມພ້ອມເນາະ. ມີແຕ່ຜູ້ຈົບຜູ້ງາມເນາະ ສາວຜູ້ໄທເນາະ. ມາແຕ່ ມສ ເລີນີ້ ມສ ພູຄຳ. ມາຊໍພູຄຳ ເມືອງວິລະເນາະ. ໂອ້ ມາໄກເລີຍເນາະ. ອັນນີ້ກໍມີໂຍມແມ່ກົງ ເນາະ ມາໄກກັນ ຖືວ່າສະຫວັນນະເຂດ ງານໃຫຍ່ເນາະ ເຮັດໃຫ້ເຂົາເຈົ້າ ມາຕໍ່ຍອດ 200,000 ກີບ. ດີໃຈບໍ່ ດີໃຈພອນນີ້ເນາະ ກໍຈະໄດ້ພອນແລ້ວນີ້. ລໍໄປເຖາະເດີ ເນາະ ໂມທະນາບຸນ ສະບາຍດີຜູ້ສາວ 50,000 ກີບ ສາທຸ. ແລ້ວກໍແມ່ພູວັນທອງ ຈັກຊິເລີະພໍດີ ມີແຕ່ຜູ້ສາວງາມໆເລີຍ ສາວນັກຮຽນ ສາວນັກສະແດງທັງໝົດເນາະ ແລ້ວກໍແມ່ຍົງ 100,000 ກີບ ສາທຸ. ສຸຂີທີຄາຍຸ ເອົາ ອັນນີ້ກໍມີ ຈະໄດ້ພອນແລ້ວເນາະ ຈາກບ້ານໄທ ເນາະ ມາໜ້ານີ້ຊ້ອມຫຼາຍມື້ແລ້ວ 50,000 ກີບ ສາທຸ. ຢູ່ດີມີແຮງເດີ ສຸກກາຍສະບາຍໃຈ ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ອາຍຸໝັ້ນຄົງ ທະນົງໝັ້ນແກ່ນ ຫາຍໂສກຫາຍໂລກຫາຍໄພເດີ. ອັນນີ້ກໍມີແມ່ອອກໂອສາຕໍ່ຍອດມາ 20,000 ກີບ ແມ່ອອກບ້ານຫາບ້ານໄຮ່ຕໍ່ຍອດມາອີກ 20,000 ກີບ. ແດດເນາະຜູ້ສາວເນາະ ສາທຸ. ເອົາ ຜູ້ໃດຕໍ່ຍອດມາແລ້ວກໍຈົດເນາະ ເຂົ້າມາ ມາຈົດ ຈົດໃສ່ເຈ້ຍໄວ້. ກຳລັງກະກຽມເນາະ ກຳລັງກະກຽມ. ແດດຮ້ອນແລ້ວບໍ່ຮ້ອນເນາະ ຈະນັ້ນກໍໄດ້ພອນແລ້ວແຮ່ງໂມນເນາະ. ອາໂຫຼ ອາໂຫຼ ຂໍສຳພາດອີກເທື່ອໜຶ່ງ ແລະ ເຮົາຈະໃຊ້ເຄື່ອງໂຕນີ້ເນາະ ຈະໃຊ້ເຄື່ອງດົນຕີໂຕນີ້ ແລະ ເອົາ ຈັ່ງໃດອີກບາດນີ້ ຄືໄປຢູ່ໝ່ອງດຽວແລ້ວບາດນີ້ ຖ່າຍຮູບກ່ອນບໍ? ເອົາ ເຮັດຈັ່ງໃດຊະບາດນີ້? ຮະ? ຊິເຮັດແນວໃດອັນນີ້ບາດນີ້? ເອົາ ປິ່ນໜ້າມາພີ້ໝົດເດີ ປິ່ນໜ້າແມ່ເພິ່ນມິດ ເຮົາຊິໄຫວ້ພະທາດ ນັບແຕ່ໜຶ່ງຮອດສາມ ໂຍະລົງ ຄຸເຂົ່າລົງເດີ ປະນົມມື ໜຶ່ງ ສອງ ສາມ ໂຍະລົງ ປະນົມມື ສາທຸ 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 ອ້າວ ລຸກຂຶ້ນໄດ້ບາດນີ້ ສຽງເພງຂຶ້ນມາ. ເອົາຂຶ້ນດັງໆໂລດບາດນີ້. ເອົາຂັນບັກເບັງມາໃຫ້ໝົດເພິ່ນແດ່ເດີ. ດນ້ຳຈີບເຂົ້າມາ ເອົາແທ້ບາດນີ້ ເອົາແທ້ ຖວາຍແທ້ ແລະ ເຮົາຊິເຂົ້າສູ່ເນາະ ໃນການຟ້ອນລຳຖວາຍເນາະ ນາງ 12 ເນາະ ຄັນເບັງ. ປະຈຳທີ່ເດີ ກຽມລຳຕັ້ງໄວ້. ເຈົ້າ. ລາຍການຕໍ່ໄປຈະເປັນການສະແດງສິລະປະວັນນະຄະດີ ລຳຕັງຫວາຍ ເປັນການສະແດງສິລະປະວັນນະຄະດີລຳຕັງຫວາຍເນາະ ຈາກໂຮງຮຽນ ມສ ເມືອງວັງ ຈາກໂຮງຮຽນ ມສ ເມືອງວັງ ພີ່ນ້ອງ ໃສ່ເກີບອີແຕະເດີ ມັນຈະຖື 500 ຊີວິດນີ້ແຫຼະພີ່ນ້ອງ. ເອົາ ຫຼາຍໆ ບັນດາສາວໆ ເນາະ ກຽມຕັງຫວາຍອອກບາດນີ້. ເປັນການສະແດງຂອງນ້ອງໆ ໂຮງຮຽນແຕ່ລະ ມສ ນະ ຂອງເຜົ່າຜູ້ໄທເຮົານະ ມສ ເມືອງວັງເນາະ ກັບ ມສ ພູຄຳ ທັງເມືອງແດ່ ກັບທັງເທິງສູງແດ່ນະ ແຕ່ລະໂຮງຮຽນຊຸມຈະມາລວມໂຕກັນປະມານ 500 ນະ ຄືເປັນທຳອິດເນາະ ເຮົາໄດ້ເບິ່ງໄດ້ຊົມກັນພີ່ນ້ອງ. ນີ້ຄືບັນຍາກາດພາຍໃນງານເນາະ ມີບົດຟ້ອນວາງສະແດງ ສິລະປະວັນນະຄະດີ ການຟ້ອນຖວາຍ ລຳຖວາຍ ຂັນໝໍ້ເບັງເນາະ ຂັນໝໍ້ເບັງ ພະທາດນາງລາວພີ່ນ້ອງ. ຖືວ່າເປັນພາບໄທ ໂຂໄທ ຄວາມເປັນມາຂອງເຜົ່າຜູ້ໄທເມືອງວັງອາງຄຳ. ຟ້ອນນຳກັນເດີ ຟ້ອນນຳກັນເດີ ມສ ເມືອງວັງກະຟ້ອນ ຟ້ອນນຳກັນຄືກັນ ຟ້ອນ. ອັນນີ້ຄືນ້ຳສ້າງແກ້ວອົງພະຍານາກເນາະພີ່ນ້ອງ ເພິ່ນສ້າງຂຶ້ນໃໝ່ ບູລະນະໃໝ່ນະ ກໍມີຄວາມຈົບຄວາມງາມໄດ້ພີ່ນ້ອງເອີຍເນາະ. ເປັນສິ່ງສັກສິດຄູ່ບ້ານຄູ່ເມືອງຂອງຊາວຜູ້ໄທ ຊາວພຸດທັງຫຼາຍ ບັນດາສາວໆເຂົາເຈົ້າມາສັກກາລະບູຊາ ກາບໄຫວ້ຂໍພອນ. ຫັນມາທາງກ້ອງ ໄປຊິເລີໄມ່ເປັນ. ບັນດາສາວໆເຂົາເຈົ້າກຳລັງເຂົ້າຂໍພອນນະພີ່ນ້ອງເນາະ ຕັ້ງຈິດອະທິຖານເນາະ ຂໍແຕ່ສິ່ງດີໆ ພີ່ນ້ອງເອີຍ ຜູ້ໃດເຫັນແລ້ວເອົາບຸນນຳກັນເນາະ ປາດຖະໜາສິ່ງໃດຂໍໃຫ້ໄດ້ທຸກປະການ ສົມຫວັງມະໂນມາເດີພີ່ນ້ອງເດີ ສົມດັ່ງມະໂນໝາຍເນາະ. ອັນນີ້ເປັນການຕັ້ງຈິດອະທິຖານເນາະ ມາຂໍພອນກາບໄຫວ້ພະທາດນາງຫຼ້າ ເປັນສິ່ງສັກສິດຄູ່ບ້ານຄູ່ເມືອງ ແຕ່ບູຮານນະການແຫຼະພີ່ນ້ອງເນາະ. ໃຫ້ພີ່ນ້ອງມາລອງດ້ວຍຕົວພີ່ນ້ອງເອງ ແຕ່ວ່າໃຫ້ພີ່ນ້ອງພິຈາລະນາ ມັນຍັງຫຼາຍ ແຕ່ເຮົາກໍຍັງມີຢູ່. ສັບພະໂສ ສັບພະໂລກ ສັບພະໄພ ສັບພະເຄາະ ໂລຄາພະຍາດ.